ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຢູ່ແຖວໆນີ້ເນາະພີ່ນ້ອງເນາະ, ບ່າວສົມໝາຍຢູ່ໃນຕົວເມືອງເນາະພີ່ນ້ອງ. ປໍ ບ່າວສົມໝາຍເຫັນຢ່າງໜຶ່ງພີ່ນ້ອງ, ສະພານນີ້ຄືສະພານໄທຍີ່ປຸ່ນບໍ່ພີ່ນ້ອງເນາະ, ເພິ່ນວ່າ. ເບິ່ງ ບ່າວສົມໝາຍຊິພາມາເບິ່ງເນາະພີ່ນ້ອງ. ນີ້ ບ່າວສົມໝາຍເພິ່ງເຫັນຄັ້ງແລກເດ້ພີ່ນ້ອງເອີຍນີ້. ໂອ້ໂຫ ບໍ່ຄິດວ່າຊິມີແບບນີ້ນຳເນາະພີ່ນ້ອງເນາະ. ປາດໂທ້ ສະພານໄທຍີ່ປຸ່ນເນາະ ເພິ່ນວ່າ ຢູ່ແຖວໆສວນລຸມພິນີເນາະພີ່ນ້ອງເນາະ, ແຍກສາລາແດງນັ້ນນີ້ເນາະ ແຖວນີ້ເນາະ. ບ່າວສົມໝາຍກໍຮູ້ຄ່າວໆເນາະ, ລາຊະວິຖີແຖວໝ່ອງນີ້ແຫຼະນີ້. ເບິ່ງເອົາພີ່ນ້ອງ ກ້ອງວົງຈອນເນາະ, ຄວາມແນ່ຄວາມນອນຂອງເພິ່ນເນາະ, ແບບວ່າຄວາມແບບວ່າເຄັ່ງຄັດ ຫຼືກົດຈະລາຈອນຂອງເພິ່ນເນາະ. ນີ້ຄືນີ້ແຫຼະ ລະບຽບຮຽບຮ້ອຍຂອງປະເທດເພິ່ນເນາະ, ສຸດຍອດອີ່ຫຼີ. ປາດໂທ້ ນີ້ ສະພານໄທຍີ່ປຸ່ນ ເພິ່ງເຄີຍເຫັນເດ້, ບ່າວສົມໝາຍເພິ່ງເຄີຍເຫັນພີ່ນ້ອງເອີຍ. ນີ້ ເພິ່ນສ້າງຂຶ້ນມາເຮັດຈັ່ງນັ້ນນີ້ເນາະ, ແບບວ່າສ້າງລວມກັນບໍ່ ຫຼືວ່າແນວໃດ? ສ້າງຂຶ້ນມາເພື່ອເປັນອະນຸສອນ ອໍ ໄວ້ວ່າເຄີຍຍີ່ປຸ່ນມາເຮັດໃຫ້ໄທ ອໍ ສະພານມິດຕະພາບຈັ່ງຊີ້ແໝ. ອໍ ຄ້າຍໆແບບມິດຕະພາບແບບ ຄືໄທກັບລາວຈັ່ງຊີ້. ອໍ ໄທລາວແບບນີ້ເນາະ. ອັນນີ້ກໍໄທຍີ່ປຸ່ນແບບນີ້ເນາະ. ແມ່ນ ໄທຍີ່ປຸ່ນ ໄທເບວຢຽມຈັ່ງຊີ້. ອໍ ມີສະພານໄທເບວຢຽມໄດ້ອັນໜຶ່ງ. ບໍ່ ແມ່ນ ກໍເຫັນວ່ານີ້ ເພິ່ນຂຽນທົ່ງນີ້ໄວ້ເປັນອະນຸສອນ. ອໍ ເພື່ອລູກເພື່ອຫຼານໄດ້ມາເບິ່ງນີ້ເນາະ, ໄປມາຫາທ່ຽວເຫັນ ແບບວ່າ ຄືຍີ່ປຸ່ນນີ້ຄືເພິ່ນກໍມີສ່ວນຮ່ວມຢູ່ໃນນີ້ເນາະ. ອໍ ສະພານໄທຍີ່ປຸ່ນເດີພີ່ນ້ອງເອີຍນີ້ເນາະ. ເອີວ່າ ຄ້າຍໆກັບແບບວ່າສະພານໄທລາວນີ້ແຫຼະເນາະ. ແມ່ນ ຢູ່ຂ້າງໆ ສ້າງ ເພື່ອເຊື່ອມມິດຕະພາບກັນ ສ້າງ ອໍ ແບບມິດຕະພາບກັນເນາະ. ນີ້ແຫຼະພີ່ນ້ອງເອີຍ ຄວາມຮູ້ ເພິ່ງໄດ້ຮູ້ເນາະ ເພິ່ງໄດ້ຮູ້ຈັກເນາະ. ບ່າວສົມໝາຍກໍຮູ້ພໍຄ່າວໆນິດໆ ກໍຖາມເພິ່ນເນາະ ເພິ່ນກໍບອກ. ນີ້ຊິພາມາເບິ່ງໃກ້ໆເດີພີ່ນ້ອງເອີຍ. ປ້າ ໄທຍີ່ປຸ່ນພີ່ນ້ອງເອີຍ. ນີ້ ໂອ້ໂຫ ນີ້ພີ່ນ້ອງເອີຍ ນີ້ ສວຍງາມຈິງໆເລີຍ. ບໍ່ໄດ້ມັກຫຍັງດອກ ບໍ່ໄດ້ມັກສະພານ ແບບວ່າທາງ ຫົນທາງເພິ່ນນີ້ ເປັນເຫຼັກຍາວໆເລີຍ. ເອີ ເປັນເຫຼັກຍາວໄປເລີຍພຸ້ນເນາະ. ໂອ້ໂຫ ເບິ່ງຕຶກກະສ້າງກະດຽກກະດໍອີ່ຫຼີພີ່ນ້ອງເອີຍ. ມີດາ ນີ້ຄືອະລັງການອີ່ຫຼີພີ່ນ້ອງເອີຍ ເບິ່ງເອົາເດີນີ້. ແມ້ແຕ່ຖະໜົນເພິ່ນເນາະ ໃຊ້ເຫຼັກທັງແຖບ ມີແຕ່ເຫຼັກທັງນັ້ນເລີຍເນາະ ເພິ່ນເຮັດນີ້ເນາະ. ປາດໂທ້ ລົງທຶນນີ້ຈັກຊິແມ່ນຈັກຮ້ອຍລ້ານພັນລ້ານພີ່ນ້ອງເອີຍ ນີ້ປະເທດໄທນີ້. ແຄ່ຄານກັບເສົາ ແລ້ວກະເຫຼັກບີມທີ່ວ່າໂຕໃຫຍ່ໆນີ້ເນາະ ຈັກຊິແມ່ນລາຄາຈັກລ້ານແລ້ວນີ້. ບໍ່ແມ່ນວ່າຊິສັ້ນໆສ່ຳນີ້ໄດ໋ພີ່ນ້ອງເອີຍ ຍາວໄປເລີຍຈົນຮອດພຸ້ນເດ້ພຸ້ນ. ປາດໂທ້ ບ່າວສົມໝາຍກໍມາຕະຫຼອດເດ້ ແຕ່ບໍ່ເຄີຍຖ່າຍເນາະ ບໍ່ໄດ້ສັງເກດຖ່າຍວ່າ ຂ້າງບົນນີ້ເປັນແບບວ່າເພິ່ນເຮັດ ເອົາເຫຼັກເຮັດເປັນສະພານເນາະ ເປັນເຮັດຖະໜົນເນາະ. ດຽວເບິ່ງກັນໄປຍາວໆເດີພີ່ນ້ອງ ດຽວເບິ່ງໄວ້ວ່າມັນຊິຍາວສ່ຳໃດເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງ ເບິ່ງເອົາເດີພີ່ນ້ອງເອີຍ ບ່າວສົມໝາຍບໍ່ໄດ້ວ່າເວົ້າອວດເວົ້າໂອ້ເນາະ ເພິ່ນຖາມເພິ່ນກໍບອກວ່າ ປະເທດໄທໃຫ້ເງິນບໍ່ ວ່າມາໂປຣໂມດປະເທດເພິ່ນນີ້ ບໍ່ໄດ້ໃຫ້ເດີພີ່ນ້ອງ. ຄືເພິ່ນເຫັນ ຄືບ່າວສົມໝາຍເຫັນແບບວ່າຢາກຖ່າຍໃຫ້ເບິ່ງວ່າເປັນແບບໃດແບບໃດເນາະ ປະເທດເພິ່ນ ອາດຈະບໍ່ໄດ້ເອົາໄປປຽບທຽບເປີບເປີມເນາະ ວ່າປະເທດເຈົ້າຂອງເນາະ ກໍຄືຢາກໃຫ້ເບິ່ງວ່າບ້ານເພິ່ນນີ້ພັດທະນາສ່ຳໃດແລ້ວ ການແບບວ່າເພິ່ນເຮັດທຸກໆຢ່າງເນາະ. ເບິ່ງດູນີ້ ເບິ່ງເອົາເດີ ບໍ່ແມ່ນວ່າເວົ້າເອົາເດ້ນີ້ ນີ້ ນີ້ ຄານຍັງເປັນຄານເຫຼັກພີ່ນ້ອງ ເບິ່ງເອົາ ນີ້ ສຸດຍອດອີ່ຫຼີ ປ້າດ ຍາວເນາະ ຄືຊິຍາວຈົນສຸດພຸ້ນເລີຍນີ້ ເບິ່ງຊົງນີ້ ເລີຍແຍກຫົວລຳໂພງ ບໍ່ ເລີຍແຍກອີ່ຫຍັງວະ ສາມຍ່ານ ສາມຍ່ານບໍ່ ຕົວນີ້ຄືສາມຍ່ານເນາະພີ່ນ້ອງເນາະ ແຍກສາມຍ່ານ ຕໍ່ໄປກໍຊິແຍກຫົວລຳໂພງເນາະພີ່ນ້ອງ ອັນນີ້ກໍຄືວັດຫົວລຳໂພງເນາະພີ່ນ້ອງ ໂອ້ ສວຍງາມອີ່ຫຼີພີ່ນ້ອງເອີຍ ນີ້ເບິ່ງເດີ ຜູ້ໃດມາທ່ຽວແຖວນີ້ກໍມາສັກກາລະບູຊາໄດ້ເນາະພີ່ນ້ອງນີ້ ວັດຫົວລຳໂພງນີ້ເນາະ ຄົນມາທ່ຽວຫຼາຍໆເດ້ ວັດນີ້ກໍໄດ້ ເປັນວັດດັງອີກວັດໜຶ່ງເນາະ ທີ່ວ່າ ງ່າຍເດ້ ເປັນ BRT ແມ່ນບໍ່ MRT ມາກໍມາງ່າຍເນາະພີ່ນ້ອງເນາະ ນັ່ງ MRT ມາເລີຍເນາະ ມາລົງຢູ່ໜ້າວັດພໍດີເປະເລີຍເນາະ ນີ້ ອັນນີ້ຄືບ່ອນ MRT ເນາະ ທີ່ຂຶ້ນມາແລ້ວຄືວ່າລົງບ່ອນໃຕ້ດິນເນາະ ນີ້ເນາະ MRT ຄວາມສະດວກປອດໄພຂອງເພິ່ນເນາະ ປ້າດ ບໍ່ວ່າຢາກໄປທາງບົກກໍໄດ້ເນາະພີ່ ທາງບົກບໍ່ ຫຼືວ່າໃຕ້ດິນບໍ່ ປະມານນີ້ເນາະ ມີຄົບເບິດເນາະ ປ້າດ ວ່າພີ່ນ້ອງເອີຍ ຄວາມສາມາດເນາະ ແບບວ່າເຈາະໃຕ້ດິນໄປໂຜ່ຫັ້ນໂຜ່ນີ້ ໄປເຮັດຈັ່ງໃດໄດ້ເນາະ ງົງອີ່ຫຼີ ມຸດລົງໃນຫັ້ນເດີ ໂອ້ ອີ່ຫຍັງພີ່ນ້ອງອັນນີ້ ໂອ້ ມີແຕ່ມ້າຂາວທັງນັ້ນເລີຍບໍ່ ຄິດວ່າລົດນຳຂະບວນ ດຽວໄປເບິ່ງກັນອີກລອບໜຶ່ງເນາະພີ່ນ້ອງເນາະ ຊິຖ່າຍໃຫ້ເບິ່ງໄປຮອດນັ້ນເນາະ ເພາະວ່າອັນນີ້ ຕອນນີ້ລົດຕິດໄຟແດງຢູ່ເນາະ ດຽວຊິສະຕັອບໄວ້ແປັບໜຶ່ງ ແລ້ວຖ້າໄປເບິ່ງໄປຊົມນຳກັນອີກ ຄລິບມັນຊິຍາວເນາະພີ່ນ້ອງ. ນີ້ພີ່ນ້ອງເອີຍ ນີ້ເບິ່ງເອົາເດີນີ້ ພົ້ນຈາກຕິດໄຟແດງມາແລ້ວ ກໍບັດນີ້ຊິເປັນແບບແຍກຫົວລຳໂພງເດ້ບັດນີ້ເນາະ ນີ້ ອັນນີ້ສາມຍ່ານເນາະພີ່ນ້ອງນີ້ ໂອ້ ຂາວ ຊີລີຢາ ນີ້ ເບິ່ງເອົາເດີພີ່ນ້ອງ ບໍ່ໄດ້ວ່າເວົ້າເອົາເດີນີ້ ດຽວຊິມາລົງຢູ່ບ່ອນນີ້ເນາະ ບັດນີ້ຖະໜົນນີ້ເນາະ ນີ້ເບິ່ງເອົາເດີນີ້ ວ່າບໍ່ໄດ້ຕົວະ ບໍ່ໄດ້ເວົ້າໂມ້ເວົ້າອັນນັ້ນເດ້ນີ້ ເຫຼັກທັງນັ້ນ ມີແຕ່ເຫຼັກທັງນັ້ນ ບໍ່ຮູ້ຊິໃຫຍ່ໜຶ່ງເຫຼັກກໍໄດ້ ຂ້າງບົນກໍຊິເປັນປູນເນາະ ສະຫຼົບລົງມານີ້ ມາເຊື່ອມຕໍ່ຫາກັນເສີຍເລີຍ ເບິ່ງດູ ໄປທາງໃດເປັນຫົວລຳໂພງເລີຍ ນີ້ ອີກຈັກໜ່ອຍນີ້ກໍເປັນຫົວລຳໂພງນີ້ພີ່ນ້ອງນີ້ ເບິ່ງເອົານີ້ ໂອ້ໂຫ ແບບວ່າ ເຖິງຈະແມ່ນຢູ່ໃນເມືອງ ຢູ່ໃນກາງເມືອງ ກະຄູ່ໄປກັບທຳມະຊາດເນາະ ເວົ້າງ່າຍໆ ມີຕົ້ນໄມ້ ວ່າແຕ່ຕົ້ນໄມ້ນີ້ຄືແບບວ່າເອົາມາຕັ້ງປຶບ ຂຽວປຶບເລີຍເດ້ນີ້ ແມ່ນ ສາມມື້ງາມ ສາມມື້ງາມ ນີ້ເນາະ ຕົ້ນໄມ້ເພິ່ນນີ້ເນາະ ສວຍງາມອີ່ຫຼີຄືກັນເດ້ນີ້ ໃຊ້ເປັນຮົ່ມຈອດລົດຈອດຫຍັງໄດ້ເນາະ ຮົ່ມທີ່ພັກຜ່ອນໄດ້ເນາະ ເອົ້າ ບ່ອນນີ້ ບ່ອນຊອຍນີ້ ເບິ່ງພີ່ນ້ອງເອີຍ ເບິ່ງເອົາເດີ ນີ້ຖະໜົນຫົນທາງບ້ານເພິ່ນເນາະ ສວຍງາມອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ ເອົາເນາະ ມາຮອດຂັ້ນນີ້ ຄລິບນີ້ບ່າວສົມໝາຍກໍຊິຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ ບໍ່ວ່າພີ່ນ້ອງທັງຝັ່ງໄທຝັ່ງລາວເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ ຂອບມຸກຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມເນາະ ຄລິບນີ້ບ່າວສົມໝາຍຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ ຂໍກ່າວຄຳວ່າ ສະຫວັດດີຄັບຜົມ ສະບາຍດີ.